ຟັງດ້ວຍສະມາທິ ກໍຄືຕັ້ງໃຈຟັງ ຕັ້ງໃຈໝັ້ນ ຕັ້ງໃຈຟັງ. ສຸດສຸສັງ ລະພະເຕ ປັນຍາ. ຟັງດ້ວຍດີ ຕັ້ງໃຈຟັງ ກໍຈະໄດ້ປັນຍາ. ສຸຕະມະຍະປັນຍາ ຈິນຕາມະຍະປັນຍາ ພາວະນາມະຍະປັນຍາ. ຕົວຕັ້ງໃຈຟັງນີ້ເດ້ ເຄົາລົບທຳນີ້ເດ້ ຈະບັນລຸທຳງ່າຍຕົວນີ້ເດ້. ຟັງດ້ວຍປັນຍາ ຟັງຈັ່ງໃດ? ຟັງດ້ວຍປັນຍາ ຟັງພິຈາລະນາໄປພ້ອມ. ເພິ່ນເວົ້າຢ່າງນີ້ໝາຍຄວາມວ່າຈັ່ງໃດ? ພິຈາລະນາເຫດຜົນໄປພ້ອມ. ອັນນີ້ຟັງດ້ວຍປັນຍາ. ສຸດສຸສັງ ລະພະເຕ ປັນຍາ. ຟັງດ້ວຍດີ ຕັ້ງໃຈຟັງ ໄດ້ປັນຍາ. ໄດ້ປັນຍາ ໄດ້ອຸປະນິໄສໃນການບັນລຸທຳເດ້. ເຫດໃຫ້ໄດ້ບັນລຸທຳຫ້າຢ່າງ ໃນວິມຸດຕາຍະຕະນະສູດ ໜຶ່ງ ສະແດງທຳ ສອງ ຟັງທຳ ນີ້ ຂໍ້ທີສອງ ຟັງທຳ ເປັນເຫດໃຫ້ໄດ້ບັນລຸທຳເດ້. ແລ້ວຄົນທີ່ຟັງທຳໄດ້ບັນລຸທຳນີ້ ນັບໄດ້ບໍ່? ນັບບໍ່ໄດ້ ນັບບໍ່ໄດ້ເລີຍ ນັບບໍ່ໄດ້. ສະນັ້ນເຮົາເປັນໜຶ່ງໃນນັ້ນບໍ່? ອັນນີ້ຂໍ້ທີໜຶ່ງເນາະ. ຂໍ້ທີສອງ ເຄົາລົບ ເຄົາລົບຄູເທດ ຖືວ່າເພິ່ນເປັນອາຈານ ເພິ່ນໃຫ້ທຳມະເປັນທານແກ່ເຮົາ ໃຫ້ສະຕິ ໃຫ້ປັນຍາແກ່ເຮົາ ໃຫ້ດວງຕາແກ່ເຮົາ ໃຫ້ການບັນລຸທຳແກ່ເຮົາ. ການຟັງທຳນີ້ນະ ຕັ້ງໃຈຟັງແບບນີ້ນະ ໃສ່ໃຈແບບນີ້ນະ ບໍ່ດົນໄດ້ບັນລຸທຳເດ້ ເພິ່ນວ່າຊີ້ເດ້. ດຽວຊິເວົ້າອານິສົງສູ່ຟັງຕື່ມເນາະ ຕໍ່ໄປເນາະ. ຖ້າໝາຍຄວາມວ່າບໍ່ດູຖູກຜູ້ເທດ ຈະເປັນຈົວນ້ອຍ ເປັນພະໃໝ່ກໍດີ ເປັນຍາພໍ່ເຖົ້າ ຍາພໍ່ແກ່ກໍດີ ຂໍໃຫ້ເພິ່ນເວົ້າຫຍັງ ຟັງ ຟັງ ຕັ້ງໃຈຟັງເທົ່ານັ້ນ ບໍ່ດູຖູກເພິ່ນ. ອາດຕະມາຢາກເວົ້າຈັ່ງຊີ້ ຖ້າຟັງທຳຢາກຈະໄດ້ປະໂຫຍດ ຢາກໄດ້ປະໂຫຍດກໍຄື ຢ່າໄປໃສ່ໃຈຄົນເວົ້າ ໃຫ້ໃສ່ໃຈຄຳເວົ້າເພິ່ນ ຈະໄດ້ປະໂຫຍດເດ້. ຖ້າໃສ່ໃຈຄົນເວົ້ານະ ມັນຈະເປັນຈັ່ງຊີ້ ເອີຍ ຈົວນ້ອຍ ເອີ ນີ້ພະໃໝ່ ນີ້ຍາພໍ່ເຖົ້າ ຍາພໍ່ຕາ ບໍ່ຟັງດອກ. ບໍ່ໄປສົນໃຈຄົນເວົ້າ ສົນໃຈຄຳເວົ້າເພິ່ນນະ ເພິ່ນເວົ້າອີຫຍັງ ຄືໝາຍຄວາມວ່າຈັ່ງໃດ ເພິ່ນສື່ສານອີຫຍັງ ຈັ່ງຊີ້ ຈະໄດ້ປະໂຫຍດເນາະ ຈະໄດ້ປະໂຫຍດກວ່າ. ບາງເທື່ອນະ ໄອ້ຈົວນ້ອຍໆກໍດີ ຫຼືຄົນນ້ອຍໆ ມັນມີເຫດຜົນ ມັນເວົ້າມີເຫດຜົນຄືກັນ. ອາດຕະມາຢາກຈະຍົກຕົວຢ່າງຫຍໍ້ໆ ເລື່ອງພະສາລີບຸດ. ພະສາລີບຸດນີ້ເປັນຈັ່ງໃດ? ເປັນຜູ້ເລີດປັນຍາ ເປັນອັກຄະສາວົກຜູ້ທີໜຶ່ງ ອັກຄະສາວົກເບື້ອງຂວາຜູ້ທີໜຶ່ງ ເປັນຜູ້ເລີດທາງປັນຍາ ລອງຈາກພະພຸດທະເຈົ້າແລ້ວກໍແມ່ນພະສາລີບຸດນີ້ແຫຼະ. ພະສາລີບຸດນີ້ກໍແປກເດ້ ແປກຄືກັນເດ້ ບໍ່ຄືເຮົາເດ້. ເພິ່ນມີອ້າຍຈົວຜູ້ໜຶ່ງເນາະ ອາຍຸ 7 ປີ ມາບວດນຳ ເດັກນ້ອຍມາບວດນຳເພິ່ນ ອາຍຸ 7 ປີ. ເພິ່ນກໍພາອ້າຍຈົວນ້ອຍໄປບິນທະບາດ. ພະສາລີບຸດນີ້ຫົ່ມຜ້າ ເພິ່ນຊິຟ້າວບໍ່ ຫຼືຈັ່ງໃດ? ເບິ່ງແລ້ວບໍ່ເປັນປະລິມົນທົນ. ອ້າຍຈົວນ້ອຍເຫັນກໍໄດ້ທ້ວງວ່າ ທ່ານອາຈານ ຫົ່ມຜ້າບໍ່ເປັນປະລິມົນທົນຂະນ້ອຍ ຫຼືວ່າພາສາບ້ານເຮົາ ຫົ່ມຜ້າບໍ່ງາມ ວ່າຈັ່ງຊີ້ ອ້າຍຈົວນ້ອຍນະ. ພະສາລີບຸດນີ້ຖອຍຈ້າອອກມາເລີຍເດ້ ຖອຍອອກຈາກໜ້າຈົວ ແລ້ວກໍມາຫົ່ມ ກໍຄ່ອຍຫົ່ມຜ້າຢ່າງງາມ ບິດຜ້ານະ ໄປບິນທະບາດນະ ແລ້ວກໍພາ ແລ້ວຍົກມືຕໍ່ຈົວນ້ອຍຊີ້ ອ້າຍຈົວນ້ອຍ ອ້າຍຈົວນ້ອຍ ຂ້ານ້ອຍນີ້ນະ ຫົ່ມຜ້າງາມແລ້ວບໍ່? ເປັນປະລິມົນທົນແລ້ວບໍ່? ເຫັນບໍ່ລະແມ່ອອກ? ເຫັນບໍ່ລະ? ຖ້າເປັນເຮົານີ້ກໍຊິຮ້າຍຄືນແລ້ວເນາະ ເຈົ້າຫາກບໍ່ບວດ ເຈົ້າຊິໄປຮູ້ຫຍັງ ຈະມາເຕືອນຂ້ອຍຢູ່. ແຕ່ພະສາລີບຸດບອກ ແລ້ວຍັງເວົ້າຊີ້ອີກ ເປັນຄາຖາມາເນາະ ຕະຖາຫຸ ປັບພະຊິໂຕ ສັນໂຕ ຊາຕິຍາ ສັດຕະວັດສິໂກ ໂສປີມັງ ອະນຸສາເສຍະ ສຳປະຕິດສາມິ ມັດທະເກ. ອ້າຍຈົວນ້ອຍ ມີອາຍຸ 7 ປີ ບວດໃນວັນນັ້ນ ມາເຕືອນຂ້າພະເຈົ້ານະ ມາສອນຂ້າພະເຈົ້າ. ຂ້າພະເຈົ້າຂໍຮັບຄຳສອນຂອງອ້າຍຈົວນ້ອຍນັ້ນ ດ້ວຍສຽງເກົ້າ ດ້ວຍຫົວ ວ່າຈັ່ງຊີ້ເດ້. ພະສາລີບຸດເລີຍນ້ອມຮັບຄຳເຕືອນຂອງອ້າຍຈົວແມ່ນດ້ວຍກະໝ່ອມ ດ້ວຍຫົວ ເຂົາດ້ວຍຄວາມເຄົາລົບຂະໜາດນັ້ນ. ແລ້ວກໍປະວາລະນາຕໍ່ອ້າຍຈົວນ້ອຍວ່າ ອ້າຍຈົວນ້ອຍ ທ່ານອາຈານ ເພິ່ນບອກວ່າຈົວນ້ອຍຊັ້ນເດ້ ທ່ານອາຈານ ເທື່ອໜ້າເທື່ອຫຼັງ ຖ້າເຫັນວ່າຂ້ານ້ອຍເຮັດອີ່ຫຍັງບໍ່ຈົບບໍ່ງາມ ກໍຂໍນິມົນເຕືອນຂ້ານ້ອຍແດ່ເດີ. ເປັນຈັ່ງໃດ? ເປັນຈັ່ງໃດ? ໜ້າສົນໃຈບໍ່ນີ້? ພະສາລີບຸດລະເອົາຈົວນ້ອຍເປັນອາຈານ ເອົາຈົວນ້ອຍຫາກໍບວດໃນມື້ນັ້ນ ອາຍຸ 7 ປີ ເຕືອນ ພະສາລີບຸດນີ້ຍອມຮັບ. ບໍ່ຄິດວ່າຕົວເອງເປັນອັກຄະສາວົກ ບໍ່ຄິດວ່າຕົວເອງບວດກ່ອນ ບວດດົນ ບໍ່ຄິດນະ. ນີ້ແຫຼະ ຖ້າເຮົາໄປສົນໃຈຄົນນະ ເຮົາກໍຊິອາດຈະເກີດມານະເນາະ ເກີດທິດຖິ ເກີດມານະ ໂອ້ ເຈົ້າເປັນເດັກນ້ອຍ ເຈົ້າຊິມາສອນຂ້ອຍຫຍັງ ຊີ້ນະ. ສະນັ້ນບໍ່ດູຖູກຄົນ ຄົນເທດ. ໃນສະໄໝພຸດທະການນະ ອ້າຍຈົວນ້ອຍນະ ອາຍຸ 7 ປີນະ ຊື່ວ່າວັນນະວາສີຕິດສະ ອ້າຍຈົວນ້ອຍນະ ບວດແລ້ວໄປປະຕິບັດທຳຢູ່ປ່າ ຕື່ນມື້ເຊົ້າກໍມາບິນບາດ ພວກແມ່ອອກກໍມາໃສ່ບາດເນາະ ມາໃສ່ບາດອ້າຍຈົວນ້ອຍ. ອ້າຍຈົວນ້ອຍໃຫ້ພອນ ໃຫ້ພອນແມ່ອອກ ເພິ່ນວ່າຈັ່ງຊີ້ ສຸຂິຕາໂຫຖາ ສັບພະທຸກຂາປະມຸດຈະຖາ ແປຄວາມລາວວ່າ ຂໍໃຫ້ທ່ານທັງຫຼາຍຈົ່ງມີຄວາມສຸກເຖີດ, ຂໍໃຫ້ທ່ານທັງຫຼາຍຈົ່ງພົ້ນຈາກທຸກທັງປວງເຖີດ. ເທົ່ານີ້ ຕະຫຼອດພັນສາ ອາຈານໃຫ້ພອນແບບນີ້ ສຸຂິຕາໂຫຖາ ສັບພະທຸກຂາປະມຸດຈະຖາ ຂໍໃຫ້ທ່ານທັງຫຼາຍຈົ່ງເຖິງຄວາມສຸກເດີ ຈົ່ງມີຄວາມສຸກເດີ ຈົ່ງພົ້ນທຸກເດີ. ໃຫ້ພອນເທົ່ານີ້ລະ. ພວກແມ່ອອກກໍຈົນຈຳໄດ້ ຂຶ້ນໃຈ ໂອ້ ຈົວນ້ອຍເຮົານີ້ ເພິ່ນກະຈົວນ້ອຍເນາະ ອາຍຸ 7 ປີ ເພິ່ນກະຊິໄດ້ເທົ່ານີ້ລະ ວ່ານັ້ນນະ. ແຕ່ບໍ່ຮູ້ວ່າຈົວນ້ອຍເປັນໃຜ. ອ້າຍຈົວນ້ອຍນີ້ປະຕິບັດທຳໄປປະມານກາງພັນສາ ໄດ້ສຳເລັດເປັນພະອະລະຫັນພ້ອມດ້ວຍປະຕິສຳທິດາຍານ. ແຕ່ວ່າກໍຍັງໃຫ້ພອນແບບເກົ່າຢູ່. ຜູ້ໃດເປັນອຸປະຊາ ຄືພະສາລີບຸດເປັນອຸປະຊາ. ນີ້ ບາດນີ້ອອກພັນສາແລ້ວເນາະ ພະສາລີບຸດກໍໄປລາພະພຸດທະເຈົ້າ ທີ່ໄປຢາມອ້າຍຈົວນ້ອຍ. ພະພຸດທະເຈົ້າບອກວ່າ ດຽວຕະຖາຄົດກໍຊິໄປ ວ່າຊັ້ນ ພະພຸດທະເຈົ້າວ່ານະ. ເພິ່ນກໍຊິໄປນຳ ເພິ່ນວ່າ ພະໂມກຄັນລານະກໍໄປ ຜູ້ໃດກໍໄປ ພະອະລະຫັນຕັ້ງ 500 ອົງເນາະ ກໍໄປເບິດ. ໄປຢາມອ້າຍຈົວນ້ອຍເບິ່ງດູ. ອອກຕົນຍາດໂຍມໄດ້ຍິນຂ່າວວ່າ ພະພຸດທະເຈົ້າພ້ອມດ້ວຍພະສາລີບຸດ ພະໂມກຄັນລານະ ພະອະລິຍະສາວົກ ອະສິຕິສາວົກມາ ພາກັນຕ້ອນຮັບຢ່າງໃຫຍ່ ເບິດບ້ານເບິດເມືອງເນາະ ມາຕ້ອນຮັບເນາະ. ຕື່ນມື້ເຊົ້າກະມາໃສ່ບາດ ຫຼັງຈາກໃສ່ບາດແລ້ວເນາະ ບາດນີ້ຍາດໂຍມກໍອາລາທະນາ ຂໍໃຫ້ພະພຸດທະເຈົ້າເທດໃຫ້ຟັງ. ພະພຸດທະເຈົ້າບອກວ່າ ໃຫ້ອ້າຍຈົວນ້ອຍເທດ ວ່າຈັ່ງຊີ້ເດ້ ໃຫ້ຈົວນ້ອຍລະເທດ. ພວກແມ່ອອກປະທ້ວງຍັງໄງ ຍົກມືປະທ້ວງເລີຍ. ໂອ້ຍ ອ້າຍຈົວນ້ອຍ ພວກຂ້ານ້ອຍຊິຮູ້ຫຍັງ? ເພິ່ນເວົ້າໄດ້ສອງຄວາມເທົ່ານັ້ນແຫຼະ. ຂໍໃຫ້ແມ່ອອກ ຂໍໃຫ້ທ່ານທັງຫຼາຍເດີ ມີຄວາມສຸກເດີ ໃຫ້ພົ້ນທຸກເດີ. ເທົ່ານີ້ ພວກຂ້ານ້ອຍຈຳໄດ້ຈົນຂຶ້ນໃຈໝົດແລ້ວ. ບໍ່ເທດກໍໄດ້ ບໍ່ເທດກໍໄດ້. ນີ້ວ່າດູຖູກກັນ ດູຖູກອ້າຍຈົວນ້ອຍ. ຮູ້ບໍ່ ອ້າຍຈົວນ້ອຍເປັນໃຜ? ເປັນພະອະລະຫັນ. ປະຕິສຳທິດາຍານເປັນພະອະລະຫັນພ້ອມ. ບາດນີ້ເນາະ ແມ່ອອກບໍ່ຍອມ ບໍ່ຍອມເລີຍ ແມ່ອອກດື້ ຫົວດື້ ແມ່ອອກກໍໄດ້ ບໍ່ຍອມຮັບອ້າຍຈົວນ້ອຍ. ບາດນີ້ພະສາລີບຸດກໍເລີຍວ່າຈັ່ງຊີ້ ເອົາລະ ແມ່ອອກ ເຊົາປະທ້ວງຊະ ນະ. ຂ້ອຍຊິຖາມໝູ່ເຈົ້າເດີ ບາດນີ້ເດີ. ອ້າຍຈົວນ້ອຍວ່າຈັ່ງໃດ ລອງເວົ້າໃຫ້ຟັງເບິ່ງດູ. ອ້າຍຈົວນ້ອຍວ່າຈັ່ງຊີ້ ຂ້ານ້ອຍ ຂໍໃຫ້ທ່ານທັງຫຼາຍຈົ່ງມີຄວາມສຸກ ຈົ່ງພົ້ນຈາກທຸກທັງປວງເຖີດ. ເພິ່ນວ່າຈັ່ງຊີ້. ພະສາລີບຸດກໍຖາມໃຫ້ເອົາຕໍ່ບາດນີ້ ໝູ່ເຈົ້າໄດ້ຖາມເພິ່ນບໍ່? ເຮັດຈັ່ງໃດຊິມີຄວາມສຸກ? ເຮັດຈັ່ງໃດຊິພົ້ນທຸກ? ໄດ້ຖາມເພິ່ນບໍ່? ບໍ່ ນະ ເຫັນບໍ່ລະ? ບໍ່ຖາມເພິ່ນ ເພິ່ນກໍບໍ່ອະທິບາຍລະ. ເຮັດຈັ່ງໃດຊິມີຄວາມສຸກຂ້ານ້ອຍ? ເຮັດຈັ່ງໃດຊິພົ້ນທຸກ? ຖາມເພິ່ນບໍ່? ບໍ່ ຂ້ານ້ອຍ. ເບິ່ງດູ. ສະນັ້ນ ເຈົ້າບໍ່ຖາມແມ່ນບໍ່? ດຽວຂ້ອຍຊິຖາມໃຫ້ເດີ້ ຂ້ອຍຊິຖາມໃຫ້. ອາຈານນ້ອຍເດີ້ ຟັງດີໆເດີ້ ອາຈານຊິຖາມເຈົ້າເດີ້ ຖາມແທນແມ່ອອກ ໂອເຄ. ພວກແມ່ອອກນີ້ປຶກຫຼາຍ ບໍ່ຖາມເພິ່ນ ຄິດວ່າຈົວນ້ອຍບໍ່ຮູ້ເລື່ອງ ກໍເລີຍບໍ່ຖາມ. ຊິຖາມເດີ້ຈົວນ້ອຍ ເຮັດຈັ່ງໃດຊິມີຄວາມສຸກ ຈົວນ້ອຍ? ເຮັດຈັ່ງໃດຊິພົ້ນທຸກ? ລອງບັນຍາຍໃຫ້ແມ່ອອກຟັງດູ. ຈົວນ້ອຍໃສ່ຊະລະບັດນີ້ ເອົາພະໄຕປິດົກມາເລີຍແມ່ອອກ ພໍປານເຂື່ອນແຕກ ເພິ່ນວ່າຊີ້ເດ້ ພັງຍາວເລີຍເດ້ ທຳມະເພິ່ນນະ. ຈົວນ້ອຍແຕກສານພະໄຕປິດົກເປັນທີ່ສຸດເລີຍ ປະຕິສຳທິທາຍານ ຊົມພະໄຕປິດົກແຕກສານທີ່ສຸດ. ຈົວນ້ອຍອະທິບາຍລະອຽດລະອໍ ພວກແມ່ອອກນັ້ນໄຫ້ເດ້ ໂອ້ຍ ຄືບໍ່ເວົ້າໃຫ້ຟັງແຕ່ທຳອິດພຸ້ນເນາະ ເຫຼືອໃຈເດ້. ອັນນີ້ອາດຕະມາຊິສະຫຼຸບໃຫ້ຟັງ ສະຫຼຸບໃຫ້ຟັງຫຍໍ້ໆເນາະ ຖ້າເວົ້າຍາວກໍໝູ່ເຈົ້າກໍຊິເຂົ້າໃຈຍາກ. ໝາຍຄວາມວ່າເຮັດຈັ່ງໃດຊິມີຄວາມສຸກຫັ້ນນະ ເພິ່ນບອກວ່າ ບໍ່ເຮັດບາບ ເພິ່ນວ່າ ບໍ່ເຮັດບາບ ແລ້ວກໍຕັ້ງໃຈເຮັດບຸນ ຕັ້ງໃຈເຮັດບຸນ ແລ້ວກໍປະຕິບັດທຳ ຮັກສາສິນເນາະ ຮັກສາສິນ ປະຕິບັດທຳ ເອົາເວົ້າຫຍໍ້ໆລະ ເຮັດໄດ້ຈັ່ງໃດກິເລດໃຫ້ມັນໝົດໄປ ປະຕິບັດທຳໃຫ້ເຮັດກິເລດໃຫ້ໝົດຊະ ໝົດໄປ. ເມື່ອກິເລດໝົດໄປແລ້ວເປັນຈັ່ງໃດ? ໄດ້ຮັບຄວາມສຸກບໍ່? ໄດ້ຄວາມສຸກ. ແລ້ວພົ້ນທຸກບໍ່? ພົ້ນທຸກ. ແນ່ ເບິ່ງດູແມ່ອອກເດ້ ພໍກິເລດໝົດໄປແລ້ວໄດ້ຄວາມສຸກກໍໄດ້ມາພ້ອມ ພົ້ນທຸກພ້ອມ ບໍ່ຕ້ອງມາທ່ຽວຕາຍທ່ຽວເກີດໃນສັງສາລະວັດນີ້. ອັນນີ້ເວົ້າຫຍໍ້ໆ ແກ່ນໆ ໃຫ້ຟັງເລີຍເດ້. ສະນັ້ນ ເອົາຕົວຍາດໂຍມມາທີ່ນີ້ກໍມີຈຸດປະສົງອັນດຽວກັນ ຕ້ອງການຫຍັງ? ຕ້ອງການມີຄວາມສຸກ ມີຄວາມສຸກຢູ່ໃນໂລກນີ້ ມີຄວາມສຸກຢູ່ໃນໂລກໜ້າ ມີຄວາມສຸກຢ່າງຍິ່ງເຖິງມັກຜົນນິບພານ. ເມື່ອປະຕິບັດທຳແລ້ວເນາະ ເຮົາປະຕິບັດທຳແລ້ວ ເຮົາກໍຈະໄດ້ຮັບຄວາມສຸກ. ຖ້າວ່າກິເລດເບົາບາງໝົດລົງໄປນະ ນອກຈາກຈະໄດ້ຮັບຄວາມສຸກແລ້ວ ຍັງຊິພົ້ນທຸກຕະຫຼອດໄປອີກ ຈະບໍ່ຕ້ອງທ່ຽວຕາຍທ່ຽວເກີດອີກ. ເຫັນວ່າທຳມະອາຈານນ້ອຍບໍ່ທຳມະດາເດ້ ໄປດູຖູກເພິ່ນບໍ່ໄດ້ເດ້. ເຫັນອາຈານນ້ອຍໆນີ້ ຢ່າໄປດູຖູກເພິ່ນເດີ ເທີນານະ. ເອົາ ຂໍ້ຕໍ່ໄປ ຈົນຊິລືມແລ້ວນີ້ ຂໍ້ຕໍ່ໄປ ບໍ່ດູຖູກຕົວເອງ ບໍ່ດູຖູກຕົວເອງ ສະແດງວ່າຕ້ອງໝັ້ນໃຈຕົວເອງ. ເຮົາເກີດມາເປັນຄົນນີ້ແລ້ວ ເຈົ້າວ່າເກີດມາດ້ວຍຫຍັງ? ດ້ວຍອຳນາດຫຍັງ? ອຳນາດບຸນ. ເຮົາເກີດມາ ເຮົາເປັນຄົນມີບຸນເດ້ ຈຶ່ງເກີດມາເປັນຄົນເດ້ ແມ່ນບໍ່ລະ? ໄດ້ທຳບຸນມາຫຼາຍ. ພຸດທະເຈົ້າວ່າ ຄົນທີ່ຈະເກີດເປັນມະນຸດໄດ້ນີ້ນະ ເປັນຄົນໄດ້ນີ້ນະ ຕ້ອງໄດ້ເກີດດ້ວຍບຸນກຸສົນອັນໃຫຍ່ ສ້າງບຸນກຸສົນອັນຍິ່ງໃຫຍ່ມາ ຈຶ່ງເປັນຄົນໄດ້. ໂອກາດທີ່ຈະເປັນຄົນນີ້ຮ້ອຍລະ ພັນລະ ໝື່ນລະ ແສນລະເດ້ ບໍ່ແມ່ນເປັນງ່າຍເດ້. ຖ້າອຸປະມາໃຫ້ຟັງເນາະ ຄົນຕາຍໄປແລ້ວ ຫຼືວ່າສັດຕາຍໄປແລ້ວຈະມາເກີດເປັນຄົນນີ້ ໜ້ອຍ ເປີເຊັນໜ້ອຍຫຼາຍ. ຄົນກໍດີ ສັດກໍດີ ເທວະດາກໍດີ ຕາຍໄປແລ້ວໄປຕົກນະລົກ ໄປເປັນເປດ ອະສຸລະກາຍ ເດຍລະສານຫຼາຍ ວ່າຊີ້. ພະພຸດທະເຈົ້າໄດ້ເອົາເລັບນີ້ນະ ໄປຕັກຝຸ່ນຂຶ້ນມາໄວ້ປາຍເລັບ ຝຸ່ນໃນປາຍເລັບເພິ່ນ. ເພິ່ນຖາມພະວ່າ ຝຸ່ນຢູ່ປາຍເລັບນີ້ນະ ກັບຝຸ່ນຢູ່ແຜ່ນດິນອັນໃດຫຼາຍ? ພະເຈົ້າພະສົງກໍບອກວ່າ ຝຸ່ນຢູ່ປາຍເລັບພະອົງນັ້ນໜ້ອຍ ຝຸ່ນຢູ່ແຜ່ນດິນນີ້ຫຼາຍ. ຊັ້ນໃດກໍດີ ຄົນ ສັດ ເທວະດາກໍດີນະ ຕາຍໄປແລ້ວ ຈະມາເກີດເປັນມະນຸດນີ້ນະ ເທົ່າກັບຝຸ່ນຢູ່ປາຍເລັບຫັ້ນແຫຼະ. ຕາຍໄປແລ້ວໄປຕົກນະລົກ ໄປເປັນເປດ ອະສຸລະກາຍ ເດຍລະສານ ເທົ່າກັບຂີ້ຝຸ່ນໃນແຜ່ນດິນນັ້ນແຫຼະ. ປາໂທ້ ຊິເປັນເປີເຊັນໄດ້ບໍ່ນີ້? ລ້ານລະໜຶ່ງໄດ້ບໍ່ນີ້? ເນາະ ຫຼືວ່າຈະເວົ້າໃຫ້ຟັງງ່າຍໆກໍໄດ້ເນາະ. ເຂົາງົວກັບຂົນງົວ. ເຂົາງົວມັນກໍມີສອງເທົ່ານັ້ນແຫຼະນະ ແມ່ນບໍ່ລະ? ຂົນໄດ້ເທົ່າໃດລະ? ຜູ້ໃດມີງົວເຄີຍນັບບໍ່? ບໍ່ເປັນລ້ານດອກນະ ຫຼືອາດຈະເກີນກໍໄດ້ເນາະ ຂົນງົວນະ. ສະນັ້ນລ້ານລະໜຶ່ງບໍ່ ເປີເຊັນນີ້ ເຫັນບໍ່ລະ? ສະນັ້ນເຮົາເກີດມາເປັນມະນຸດ ເຮົາມີເລີຍ ເຮົາມີບຸນເລີຍ. ສະນັ້ນຢ່າໄປດູຖູກຕົວເອງ. ໂດຍສະເພາະນີ້ນະ ເວົ້າຕົງໆໃຫ້ຟັງນີ້ ພໍ່ຂາວແມ່ຂາວທີ່ມານັ່ງປະຕິບັດຢູ່ນີ້ນະ ເປັນຄົນມີບຸນບາລະມີເດ້ ຈຶ່ງໄດ້ມາຈັ່ງຊີ້ເດ້ ຈຶ່ງນິຍົມ ຈຶ່ງມີສັດທາໃນການໃຫ້ທານ ຮັກສາສິນ ຈະເລີນເມດຕາພາວະນາ ປະຕິບັດທຳແບບນີ້. ຜູ້ໃດຊິມາວະ? ລຳບາກ ໜາວກໍໜາວ ແມ່ນບໍ່ລະ? ອຶດຫຼັບອຶດນອນ ນັ່ງປວດແອວປວດຫຼັງຢູ່ນີ້ກໍຍັງມານີ້ນະ. ຕ້ອງມີສະຕິປັນຍາ ເຫັນອານິສົງ ເຫັນປະໂຫຍດລະ ຈັ່ງມາຈັ່ງຊີ້ ແມ່ນບໍ່ລະ? ຢູ່ບ້ານເພິ່ນສະບາຍກວ່າຊະ ແມ່ນບໍ່ລະ? ແຮງໄມ່ອອກ ຜູ້ທີ່ມີເງິນນັ້ນນະ ອຸ່ນບໍ່ ຫຼືວ່າຮ້ອນບໍ່ ເປີດພັດລົມຢູ່ບ້ານເພິ່ນນັ້ນນະ. ໜາວເດ້ ເປີດແອອຸ່ນເດ້ ຫົ່ມຜ້າຫົ່ມສະບາຍ. ທີ່ມານັ່ງຢູ່ນີ້ ຕາກແດດຕາກຝົນຕາກລົມຢູ່ນີ້ ຄູບາອາຈານກໍຄືກັນເນາະ ຢູ່ຫ້ອງສະບາຍ. ແຕ່ວ່າທ່ານທັງຫຼາຍເປັນຄົນມີບຸນມີບາລະມີ ຂອງເກົ່າຕັກເຕືອນ ເຮົາຈະຕ້ອງມາສະແຫວງຫາສິນຫາທຳ ມາສະແຫວງຫາຄວາມພົ້ນທຸກ ມາຕັກເຕືອນຈັ່ງຊີ້ ມັນເລີຍມາ. ສະໄໝກ່ອນພະສາລີບຸດ ພະໂມກຄັນລານະ ເປັນເຈົ້າຊາຍ ເປັນລູກຊາຍເສດຖີ ມະຫາເສດຖີອັນດັບໜຶ່ງ ມີຊັບ 80 ໂກດ ສະບາຍ ໄປໃສກໍເຂົາກໍແຫ່ກະແຫນໄປ ມີບໍລິວານຫຼາຍ ແຫ່ໄປ ຢາກໄປໃສກໍໄປ ໄປເບິ່ງທ່ຽວເບິ່ງມະຫໍລະສົບຄົບງັນໄປ ມ່ວນຊື່ນໄປເນາະ. ບ່ອນໃດມີມະຫໍລະສົບກໍໄປ ເຂົາເຈົ້າສະແດງດີກໍໃຫ້ຕິບ ເຂົາເຈົ້າໄຫ້ກໍໄຫ້ນຳ ເຂົາເຈົ້າຫົວກໍຫົວນຳ ຕົບມືຜືຜາມ່ວນ ແຕ່ລະມື້ແຕ່ລະເວັນນັ້ນ ເຮັດຈັ່ງຊັ້ນ. ໄປໃສກໍມີບໍລິວານ ນອນຢູ່ບົນຕຽງພຸ້ນ ມີເກົ້າອີ້ ມີອັນໝອນເທິງພຸ້ນນະ ນັ່ງມ່ວນ ມີຄົນໃຊ້ເສີບອາຫານ ສະບາຍ. ຢູ່ມາມື້ໜຶ່ງເນາະ ຢູ່ມາມື້ໜຶ່ງ ເບິ່ງມະຫໍລະສົບເຂົາເຈົ້າຫຼິ້ນຢູ່ເຊີຍໆ ແລ້ວກໍມີຄວາມຄິດວ່າ ຄົນພວກນີ້ນະ ບໍ່ດົນກໍຈະຕາຍກັນໝົດລະ ເຮົາມາເບິ່ງເຂົາເຮັດຫຍັງ ໄດ້ປະໂຫຍດອີ່ຫຍັງ? ເນີ້ຍ ຄິດຂຶ້ນມາແບບນີ້ ຄືມັນຊິເສຍເວລາແທ້ ມາເບິ່ງຄົນພວກນີ້ ບໍ່ໄດ້ສາລະ ບໍ່ມີປະໂຫຍດຫຍັງ. ແມ່ນສູວ່າໄປສະແຫວງຫາຄວາມພົ້ນທຸກ ສະແຫວງຫາໂມກຂະທຳດີກວ່າ ເສຍເວລາ. ເລີຍບໍ່ມ່ວນຊື່ໆ ຈືດໆ ເຊີຍໆ ບໍ່ມ່ວນບໍ່ຊື່ນເນາະ. ພະສາລີບຸດເບິ່ງພະໂມກຄັນລານະ ພະໂມກຄັນລານະເບິ່ງພະສາລີບຸດ ອັນນີ້ເວົ້າເລື່ອງອະດີດເນາະ ຊື່ເກົ່າເພິ່ນກໍບໍ່ແມ່ນດອກ ຊື່ເກົ່າເພິ່ນ ພະສາລີບຸດເອີ້ນວ່າອຸປະຕິດສະ ພະໂມກຄັນລານະຊື່ເກົ່າຄືຊື່ວ່າໂກລິຕະ ຊື່ເກົ່າເພິ່ນ ອັນນີ້ເວົ້າອະດີດເພິ່ນ. ສອງສະຫາຍກໍເລີຍລົມກັນວ່າ ເຮົານີ້ຄວນຈະເລີກເບິ່ງລະ ມະຫໍລະສົບອັນນີ້ ຄວນຈະໄປສະແຫວງຫາທຳມະ ປະຕິບັດທຳ ສະແຫວງຫາຄວາມພົ້ນທຸກດີກວ່າ ກໍເລີຍໄປນຳກັນນີ້ ອັນນີ້ກໍເວົ້າຫຍໍ້ໆຟັງເນາະ ສະແຫວງໄປສະແຫວງມາກໍໄດ້ບັນລຸທຳອີ່ຫຼີເດ້. ແຕ່ວ່າເພິ່ນເວົ້າໄວ້ວ່າ ສະແຫວງຫາອັນໃດກໍໄດ້ອັນນັ້ນ ສະແຫວງຫາສິນກໍໄດ້ສິນ ສະແຫວງຫາທຳກໍໄດ້ທຳ ສະແຫວງຫາພະນິບພານກໍໄດ້ພະນິບພານ ສະແຫວງຫາເງິນກໍໄດ້ເງິນ ສະແຫວງຫາຜູ້ຍິງກໍໄດ້ຜູ້ຍິງ ສະແຫວງຫາລາບກໍໄດ້ລາບ ວ່າຊີ້ກໍໄດ້ເນາະ ສະແຫວງຫາກາມກໍໄດ້ກາມ ແບບນີ້. ສະນັ້ນເຮົາສະແຫວງຫາຄວາມພົ້ນທຸກ ສະແຫວງຫາໂມກຂະທຳ ສະແຫວງຫາສິນ ສະແຫວງຫາທຳ ໄດ້ສິນໄດ້ທຳແນ່ນອນ. ສະນັ້ນເຮົາເປັນຄົນມີສັດທາຢູ່ແລ້ວ ມີສະຕິມີປັນຍາຢູ່ແລ້ວ ເຮົາຈຶ່ງມາທີ່ນີ້. ສະນັ້ນເຮົາຊິໄປດູຖູກຕົວເອງເຮັດຫຍັງ? ແມ່ນບໍ່ລະ? ໃຫ້ກຳລັງໃຈເຈົ້າຂອງ. ຫຼານພະສາລີບຸດຖາມພະສາລີບຸດວ່າຈັ່ງຊີ້ ປະຕິບັດທຳດົນປານໃດຈຶ່ງບັນລຸທຳຂະນ້ອຍ? ຖາມຊີ້ເດ້ ພະສາລີບຸດວ່າບໍ່ດົນ ບໍ່ດົນ ປະຕິບັດທຳນີ້ບໍ່ດົນຈະບັນລຸທຳ. ນີ້ ເຮົາກໍເໝືອນກັນ ເຮົາຕ້ອງເວົ້າຈັ່ງຊີ້ ເຮົາຕ້ອງບອກວ່າເຮົານີ້ມາຈັ່ງຊີ້ລະຖືກທາງແລ້ວ ຕ້ອງຕັ້ງໃຈປະພຶດປະຕິບັດທຳ ອີກບໍ່ດົນບໍ່ນານເຮົາຈະໄດ້ບັນລຸທຳແລ້ວ ຈະພົ້ນທຸກແລ້ວ. ແນ່ ໃຫ້ກຳລັງໃຈເຈົ້າຂອງຈັ່ງຊີ້ ບໍ່ຕ້ອງດູຖູກຕົວເອງ. ເຮົາສ້າງບາລະມີມາຫຼາຍແລ້ວ ເຮົານີ້ນະ ຈັ່ງໄດ້ມາແບບນີ້ ຈັ່ງໄດ້ມາພົບພຸດທະສາສະໜາແບບນີ້ ຈັ່ງມີອັດຕະພາບຮ່າງກາຍແບບນີ້ ຮ່າງກາຍກໍບໍ່ພິການ ດ້ານຈິດໃຈກໍບໍ່ວິກົນຈະລິດ ຖືວ່າເປັນຄົນສົມບູນ ເປັນຄົນມີສະຕິ ມີປັນຍາ ມີໜ້າຕາງົດງາມແບບນີ້ ມີປັນຍາແບບນີ້. ສະນັ້ນເຮົານີ້ສ້າງບຸນມາດີແລ້ວ ອີກບໍ່ດົນເຮົາຈະໄດ້ບັນລຸທຳແລ້ວ. ນີ້ ໃຫ້ກຳລັງໃຈເຈົ້າຂອງຈັ່ງຊີ້. ໄປດູຖູກເຈົ້າຂອງກໍເບິດເທົ່ານັ້ນແຫຼະ ແມ່ນບໍ່ລະ? ເຮົາເປັນນັກກິລານີ້ນະ ບໍ່ຕ້ອງໄປແຂ່ງດອກ ແຂ່ງກໍແພ້. ນ້ຳໜາຈັ່ງເຮົານີ້ ຊິໄປສູ້ເຂົາໄດ້ຈັ່ງໃດ ວ່າຊີ້ນະ. ໂອ້ ກໍແພ້ແຕ່ໃນມຸ້ງແຫຼະ ເປັນຈັ່ງຊີ້ນະ. ເຮົາຕ້ອງໝັ້ນໃຈຕົວວ່າເຮົາຊ້ອມມາຂະໜາດນີ້ ມັນຕ້ອງໄດ້ຫຼຽນແນ່ນອນ ຕ້ອງສູ້ນະ. ຮ່າງກາຍກໍສ່ວນໜຶ່ງ ຈິດໃຈກໍສ່ວນໜຶ່ງ ບໍ່ລະ ສູ້ບໍ່ຖອຍນະ ສູ້ຈົນກວ່າຈະຊະນະ ແມ່ນບໍ່ລະ? ເຮົາເບິ່ງຕົວຢ່າງພະພຸດທະເຈົ້າເປັນຫຍັງ? ເພິ່ນບຳເພັນບາລະມີມາ ໃນທີ່ສຸດກໍສຳເລັດເປັນພຸດທະເຈົ້າເນາະ. ພະປັດເຈກກໍເໝືອນກັນ ພະອະລິຍະສາວົກກໍຄືກັນ ກໍໄດ້ບັນລຸ. ເພິ່ນບໍ່ດູຖູກຕົວເອງເດ້ ບໍ່ດູຖູກຕົວເອງ. ຂໍ້ຕໍ່ມາເນາະ ຂໍ້ທີສີ່ ວ່າຈັ່ງໃດລະ? ມີສະມາທິໃນການຟັງເທດ ບໍ່ຟຸ້ງຊ່ານ ບໍ່ປ່ອຍຈິດປ່ອຍໃຈໃຫ້ຟຸ້ງຊ່ານ ຕັ້ງໃຈຟັງ ຈະໄດ້ປັນຍາເດ້. ສຸດສູສັງ ລະພະເຕ ປັນຍັງ ຟັງດ້ວຍດີຈະໄດ້ປັນຍາ ເພິ່ນວ່າ. ມີສະມາທິຟັງ ຕັ້ງໃຈຟັງ ເຄົາລົບທຳເນາະ ຟັງ ກໍຈະໄດ້ສະຕິໄດ້ປັນຍາ ຈຳໄດ້ເນາະ ເພິ່ນເວົ້າອີ່ຫຍັງ ເລື່ອງອີ່ຫຍັງ ຈຳໄດ້. ຟັງຫຼາຍເທື່ອຫຼາຍເທື່ອ ມັນກໍເຂົ້າໃຈ ເຂົ້າໃຈ ຈຳໄດ້. ແລ້ວກໍຕ້ອງຄິດວ່າຈັ່ງຊີ້ ການຟັງທຳມັນເປັນບໍ່ເກີດຂອງປັນຍາ ແລ້ວກໍເປັນເຫດໃຫ້ໄດ້ບັນລຸທຳ ເປັນເຫດໃຫ້ເຖິງມັກຜົນນິບພານ ຈັ່ງຊີ້ເດ້. ມີເປົ້າໝາຍແບບນີ້ເດ້. ຂໍ້ທີຫ້າເນາະ ຂໍ້ທີຫ້ານີ້ ຟັງທຳດ້ວຍໂຍນິໂສມະນະສິການ. ໂຍນິໂສມະນະສິການເຫັນປະໂຫຍດວ່າການຟັງທຳນີ້ເປັນບໍ່ເກີດຂອງປັນຍາ. ຄົນຮູ້ຈັກກິນ ຮູ້ຈັກທານ ຮູ້ຈັກບາບ ຮູ້ຈັກບຸນ ຮູ້ຈັກຄຸນ ຮູ້ຈັກໂທດ ຮູ້ຈັກສິ່ງທີ່ເປັນປະໂຫຍດ ແລະ ບໍ່ເປັນປະໂຫຍດ. ຍ້ອນຫຍັງ? ຍ້ອນຟັງທຳ. ຄົນໄດ້ບັນລຸເປັນພະໂສດາ ສະກະທາຄາ ອະນາຄາ ອະລະຫັນ ກໍເພາະຟັງທຳຂອງພະສຳມາສຳພຸດທະເຈົ້ານັ້ນເອງ. ເຮົາກໍຕ້ອງເປັນໜຶ່ງໃນນັ້ນ ຕ້ອງໜຶ່ງໃນນັ້ນ. ມື້ນີ້ເຮົາບໍ່ບັນລຸກໍບໍ່ເປັນຫຍັງ, ມື້ອື່ນຟັງຕໍ່ ຫຼາຍໆເທື່ອ ຫຼາຍໆພົບ ຫຼາຍໆຊາດ ມັນກໍເຂົ້າໃຈ ບັນລຸທຳໄດ້ຄືກັນ. ເຫັນໄໝ? ເຮົາຕ້ອງໝັ້ນໃຈນະ ມີໂຍນິໂສໃນການຟັງນະ ເພາະວ່າຟັງໃຫ້ຖືກຕ້ອງ ມີຄວາມເຫັນໃຫ້ຖືກຕ້ອງ ກໍຄືຟັງເອົາເຫດເອົາຜົນ ເອົາສະຕິເອົາປັນຍາ ຈັ່ງຊີ້. ເມື່ອຄົບຫ້າຢ່າງເນາະ ເມື່ອຄົບຫ້າຢ່າງແລ້ວ ຫຼືວ່າຢ່າງໜຶ່ງນີ້ນະ ກໍພໍໃຊ້ໄດ້ເລີຍເດ້ ໄດ້ບັນລຸທຳແນ່ນອນ ເພິ່ນວ່າ. ແລ້ວເຮົາມີຄົບຫ້າຢ່າງບໍ່? ນີ້ນະ ຖ້າມີຄົບຫ້າຢ່າງ ໄດ້ບັນລຸແນ່ນອນດຽວນີ້ເລີຍ. ຖ້າບໍ່ຄົບລະ ກໍອາດຈະດົນໄປ ນານໄປເນາະ ອີກຫຼາຍໆພົບ ຫຼາຍໆຊາດ ຫຼືວ່າຫຼາຍໆຄັ້ງ ຫຼາຍໆເທື່ອ ອາດຈະບັນລຸ. ສະນັ້ນເນາະ ອານິສົງໃນການຟັງທຳເນາະ ອາດຕະມາຢາກຈະນຳມາເລົ່າຕື່ມສູ່ຟັງ. ອານິສົງໃນການຟັງທຳໃນອະນາຄົດເປັນຈັ່ງໃດ? ໃນອະນຸຄັນຕະສູດນະ ພະພຸດທະເຈົ້າຕັດໄວ້ ອານິສົງຂອງການຟັງທຳໃນອະນາຄົດມີສີ່ຢ່າງ ເພິ່ນວ່າຈັ່ງຊີ້. ໜຶ່ງ ຜູ້ໃດໄດ້ຟັງທຳສູດໃດສູດໜຶ່ງ ຈົນຊ່ຳຊອງຄ່ອງປາກຂຶ້ນໃຈ ໝາຍວ່າເຂົ້າໃຈ ຈຳໄດ້ແນ່ນອນ. ເພິ່ນບອກວ່າ ຖ້າບໍ່ໄດ້ບັນລຸໃນຊາດນີ້ ຕາຍຈາກຊາດນີ້ໄປແລ້ວ ຈະໄດ້ໄປເກີດເປັນເທບພະບຸດເທບພະທິດາ ຢູ່ໃນເມືອງຟ້າເມືອງສະຫວັນ. ເມື່ອເປັນເທບບຸດເທບພະທິດາຢູ່ໃນເມືອງຟ້າເມືອງສະຫວັນ ນັ່ງຢູ່ ມານັ່ງຫຼິ້ນຢູ່ ນຶກເຖິງທຳຂໍ້ນີ້ຂຶ້ນມາ. ຄົນທີ່ໄປເກີດເປັນເທວະດາເປັນໂອປາຕິກະ ເກີດປຸບໃຫຍ່ປັບເລີຍ. ຖ້າເປັນຜູ້ຊາຍກໍອາຍຸປະມານ 20 ປີ 20 ປີ ໃຫຍ່ປຸບເປັນອາຍຸປະມານ 20 ປີເລີຍ ໃຫຍ່ສ່ຳນັ້ນ. ເປັນຜູ້ຍິງກໍປະມານ 18 ປີ ກໍຢູ່ແບບນັ້ນ ເກີດປຸບໃຫຍ່ປັບເລີຍ. ສະນັ້ນບໍ່ຫຼົງບໍ່ລືມເດ້ ຄືເຮົານອນຫຼັບແລ້ວຕື່ນຂຶ້ນມາ ມັນບໍ່ລືມເດ້. ບັດນີ້ເຂົາກໍມານັ່ງພິຈາລະນາເຖິງທຳທີ່ເຂົາເຈົ້າຟັງ ບັນລຸໃນຂະນະນັ້ນເລີຍ ຈະໄດ້ບັນລຸທຳໃນຂະນະນັ້ນເລີຍ ເພິ່ນວ່າ. ວ່າຊາດນີ້ບໍ່ໄດ້ນະ ຊາດຕໍ່ໄປຈະໄດ້ບັນລຸ. ເພິ່ນບອກວ່າ ຂໍ້ທີໜຶ່ງເນາະ. ຂໍ້ທີສອງ ຫຼັງຈາກໄປເກີດເປັນເທບບຸດແລ້ວ ລືມຂ່າວ ຄິດເຖິງທຳນັ້ນບໍ່ໄດ້. ມີໝູ່ມາຫາບັດ ໝູ່ທີ່ເປັນເທບບຸດນຳກັນມາຫາ ສະຫາຍ ສະໄໝເຮົາເປັນຄົນນະ ເຮົາໄປຟັງທຳສູດນັ້ນສູດນີ້ ທ່ານຈຳໄດ້ບໍ່? ເນຍ ມີຄົນມາເຕືອນ ແລ້ວໝູ່ກໍເຕືອນ. ພໍໄດ້ຍິນເຂົາເຕືອນປຶບ ມັນຂຶ້ນເລີຍເດ້ ທຳມະມັນຂຶ້ນເລີຍ ບັນລຸທຳໃນຂະນະນັ້ນເລີຍ ເພິ່ນວ່າ ບັນລຸທຳຂະນະນັ້ນເລີຍ. ມັນເໝືອນຈັ່ງໃດລະ? ມັນເໝືອນເຮົາມີໂລກປະຈຳໂຕ ເຮົາກິນຢາລະງັບໄວ້ ເຮົາໄປກິນຂອງຜິດປຶບ ມັນຂຶ້ນເລີຍເດ້. ຄືນ້ຳຕານນີ້ເນາະ ຄືເຮົາເປັນໂລກເບົາຫວານນີ້ນະ ກິນນ້ຳຕານ ກິນຫວານເຂົ້າໄປແລ້ວ ມັນຈະປຶບຂຶ້ນມາເລີຍນີ້ນະ ໂລກເກີດກຳເລີບຂຶ້ນມານີ້ ເປັນຈັ່ງຊັ້ນ. ຫຼືວ່າເປັນໂລກກະເພາະນີ້ ໄປກິນສົ້ມຜັກຈັ່ງຊີ້ ໄປກິນເຜັດອັນນີ້ ມັນຂຶ້ນທັນທີເລີຍເດ້ເນາະ. ກໍເຫັນຄູບາອາຈານບາງອົງເນາະ ອົດບໍ່ໄດ້ ຢາກຈະກິນສົ້ມຜັກ ອັນໃດຜິດມັນມັກແທ້ໆ ຢາກແທ້ໆ ກິນປັບ ເອົ້າ ກຳໝອງເລີຍ ນອນລົ້ມໝອງໆເລີຍ ໄດ້ໄປສັກຢາ ນີ້ ເປັນຈັ່ງຊີ້. ອັນນີ້ກໍເໝືອນກັນເນາະ ທຳມະກໍເປັນແບບດຽວກັນ ພໍໄດ້ຍິນຟັງສູດນີ້ປຶບ ຂຶ້ນເລີຍເດ້ ຂຶ້ນທັນທີເລີຍ ສາມາດບັນລຸມັກຜົນນິບພານໄດ້ເລີຍ. ອັນທີສາມເນາະ ຕໍ່ມາເນາະ ອັນທີສາມນີ້ ຢູ່ໃນເມືອງສະຫວັນນີ້ນະ ຈະມີສາລາສຸທຳມາ ຮອດວັນພະ 8 ຄ່ຳ 15 ຄ່ຳ ພະອິນກໍຈະໄດ້ເຊີນເນາະ ເຊີນເທບພະບຸດອົງໃດອົງໜຶ່ງທີ່ເທດເກັ່ງ ເຄີຍເປັນນັກເທດມາເທດ. ພໍໄດ້ຍິນນະ ເພິ່ນເທດເລື່ອງທີ່ຕົວເອງເຄີຍຟັງມານີ້ ບັນລຸເລີຍ ເພິ່ນວ່າຊັ້ນ. ເຫັນບໍ່ລະ? ຂໍ້ທີສາມເລີຍນະ. ຂໍ້ທີສີ່ ໄປເກີດເປັນເທບບຸດແລ້ວເນາະ ມີພະຜູ້ມີລິດເດດຂຶ້ນໄປເມືອງສະຫວັນ ໄປເທດເລື່ອງນີ້ແຫຼະ ເລື່ອງທີ່ເຮົາຟັງນີ້ແຫຼະ. ພໍໄດ້ຍິນປັບ ບັນລຸເລີຍ. ສະນັ້ນຄົນນະ ຟັງທຳພະພຸດທະເຈົ້າແລ້ວບັນລຸກໍຍ້ອນແບບນີ້. ພະພຸດທະເຈົ້າເທດປຸບແລ້ວຟັງປັບ ບັນລຸປັບເລີຍ. ຍ້ອນຫຍັງ? ຍ້ອນເຂົາເຄີຍຟັງມາແລ້ວ ເຂົາເຄີຍຈົດຈຳ ຈື່ໄດ້ ແລະ ເຂົ້າໃຈ ແລະ ເອີ້ນວ່າຊ່ຳຊອງຄ່ອງປາກ. ເພິ່ນອຸປະມາໄວ້ຈັ່ງຊີ້ ຄົນເຄີຍຟັງສຽງຄ້ອງສຽງກອງ ສຽງຄ້ອງສຽງກອງສຽງສັງມາຢ່າງດີແລ້ວ ພໍໄດ້ຍິນອີກສົງໄສບໍ່? ຍັງສົງໄສບໍ່? ສົມມຸດວ່າຍົກຕົວຢ່າງ ໄດ້ຍິນສຽງເຕັງໆໆໆ ອັນນີ້ສຽງລະຄັງເນາະ ເຮົາໄດ້ຍິນຢູ່ປະຈຳນະ ເຮົາໄດ້ຍິນຢູ່ປະຈຳສຽງນີ້ ແລ້ວມີຄົນມາຕີໃຫ້ຟັງຊີ້ ເຮົາຊິສົງໄສບໍ່ ວ່າມັນສຽງອີ່ຫຍັງ? ມັນຈະບໍ່ສົງໄສເລີຍ ມັນຈະສຽງລະຄັງແນ່ນອນ. ມຸງ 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 ແມ່ນລະ ສຽງແບບນີ້ສຽງຫຍັງ? ເຮົາເຄີຍຟັງແລ້ວສຽງຄ້ອງ ສຽງຄ້ອງນີ້ ສົງໄສອີກບໍ່ລະ? ບໍ່ສົງໄສນະ. ໄດ້ຍິນສຽງຕຸ່ມ ຕຸ່ມ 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 ສຽງຫຍັງ? ສຽງກອງ. ສົງໄສບໍ່ເດ? ບໍ່ສົງໄສ. ແບບດຽວກັນເລີຍ ເພິ່ນວ່າ ຜູ້ໃດໄດ້ຟັງທຳຂໍ້ໃດຈຳໄດ້ແລ້ວແມ່ນຍຳນີ້ ໄດ້ຟັງອີກປຸບບັນລຸເລີຍ. ມັນຈະເຂົ້າໄປໃນໃຈນີ້ນະ ມັນຈະເຂົ້າໄປໃນຈິດໃນໃຈ.